ທ່ານຜູ້ຊົມ, ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ຈະໄດ້ຈັດຂຶ້ນໃນລະຫວ່າງວັນທີ 6 ຫາທີ 10 ກໍລະກົດ 2026 ນີ້, ເຊິ່ງກອງປະຊຸມຈະໄດ້ພິຈາລະນາຕົກລົງບັນຫາສຳຄັນ ແລະ ຮີບດ່ວນ ເປັນຕົ້ນ ຈະຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026 ແລະ ອື່ນໆອີກທີ່ສຳຄັນ. ທ່ານ ບຸນຈັນ ສີວົງພັນ ຄະນະປະຈຳສະພາແຫ່ງຊາດ, ຫົວໜ້າຫ້ອງວ່າການສະພາແຫ່ງຊາດ ໄດ້ກ່າວວ່າ ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ຕາງໜ້າຄະນະປະຈຳສະພາແຫ່ງຊາດ ແຈ້ງມາຍັງບັນດາທ່ານພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ກຳມະກອນ, ຊາວຜູ້ແຮງງານ, ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າໃນທົ່ວປະເທດ ແລະ ພີ່ນ້ອງຊາວລາວທີ່ອາໄສຢູ່ຕ່າງປະເທດ ຮັບຊາບວ່າ ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ຈະໄດ້ຈັດຂຶ້ນໃນລະຫວ່າງວັນທີ 6 ເຖິງວັນທີ 10 ກໍລະກົດ 2026 ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດ, ເຊິ່ງຈະໃຊ້ເວລາທັງໝົດ 5 ວັນ ເພື່ອພິຈາລະນາ ແລະ ຕົກລົງບັນຫາສຳຄັນ ແລະ ຮີບດ່ວນ ດັ່ງນີ້. ສຳລັບວຽກລັດຖະບານມີຢູ່ສີ່ເນື້ອໃນຕົ້ນຕໍດັ່ງນີ້. ເນື້ອໃນທີໜຶ່ງ ຈະໄດ້ພິຈາລະນາຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາກິດສັງຄົມແຫ່ງຊາດ, ແຜນງົບປະມານ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026. ເນື້ອໃນທີສອງ ຈະໄດ້ພິຈາລະນາຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ເນື້ອໃນທີສາມ ຮ່າງກົດໝາຍວ່າດ້ວຍຄັງເງິນແຫ່ງລັດສະບັບສ້າງຂຶ້ນໃໝ່. ເນື້ອໃນທີສີ່ ເນື້ອໃນສຸດທ້າຍກໍແມ່ນກົດໝາຍວ່າດ້ວຍງົບປະມານແຫ່ງລັດສະບັບປັບປຸງ. ສຳລັບບົດປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ຕໍ່ເນື້ອໃນຂອງລັດຖະບານນັ້ນ ໄດ້ຕົກລົງເປັນເອກະພາບກັນມີຢູ່ສອງບົດດັ່ງນີ້. ບົດທີໜຶ່ງ ຕໍ່ບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026. ບົດປະກອບຄຳເຫັນທີສອງ ແມ່ນຕໍ່ວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ສຳລັບກອງປະຊຸມສະພາໃນຊຸດນີ້ ກໍຄືບັນດາທ່ານ ບັນດາສະຫາຍຮູ້, ສະພາແຫ່ງຊາດພວກເຮົາຈະໄດ້ຮັບຮອງເອົາສີ່ມະຕິຕົ້ນຕໍ ຕໍ່ເນື້ອໃນທີ່ໄດ້ກ່າວມາຂ້າງເທິງນັ້ນ ຄືດັ່ງນີ້. ມະຕິທີໜຶ່ງ ແມ່ນຈະໄດ້ຮັບຮອງເອົາບົດລາຍງານເນາະ, ບົດລາຍງານຂອງລັດຖະບານວ່າດ້ວຍການຈັດຕັ້ງປະຕິບັດແຜນພັດທະນາກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026. ມະຕິທີສອງ ແມ່ນມະຕິຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ມະຕິທີສາມ ມະຕິຮັບຮອງເອົາກົດໝາຍວ່າດ້ວຍຄັງເງິນແຫ່ງລັດ. ມະຕິທີສີ່ ມະຕິຮັບຮອງເອົາກົດໝາຍວ່າດ້ວຍງົບປະມານແຫ່ງລັດ. ທັງໝົດນັ້ນແມ່ນບັນດາເນື້ອໃນຂອງກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໃນນາມຕາງໜ້າໃຫ້ແກ່ຄະນະປະຈຳສະພາແຫ່ງຊາດ ຂໍເຊີນຊວນບັນດາທ່ານພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ກຳມະກອນ, ຊາວພວກແຮງງານ, ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າ ທຸກຊັ້ນຄົນໃນທົ່ວປະເທດ ແລະ ພີ່ນ້ອງຊາວລາວທີ່ອາໄສຢູ່ຕ່າງປະເທດ ຈົ່ງພ້ອມກັນຕິດຕາມການດຳເນີນກອງປະຊຸມດັ່ງກ່າວ ຕາມສິດ ແລະ ໜ້າທີ່ຂອງຕົນ. ຂໍຖືໂອກາດນີ້ແຈ້ງໃຫ້ບັນດາທ່ານຮັບຊາບວ່າ ໄລຍະການດຳເນີນກອງປະຊຸມ ຫ້ອງວ່າການສະພາແຫ່ງຊາດ ໄດ້ຕັ້ງໜ່ວຍງານຮັບຄຳສະເໜີຂອງປະຊາຊົນຜ່ານໂທລະສັບສາຍດ່ວນ ເພື່ອຮັບເອົາຄຳຄິດຄຳເຫັນ ແລະ ຄຳສະເໜີໂດຍກົງຈາກປະຊາຊົນ ທີ່ຈະສົ່ງໄປຍັງກອງປະຊຸມສະພາແຫ່ງຊາດ, ເຊິ່ງບັນດາທ່ານສາມາດຕິດຕໍ່ ແລະ ສົ່ງໄດ້ສາມວິທີຄືດັ່ງນີ້. ສາຍດ່ວນ 156 ນັບແຕ່ວັນທີ 3 ເຖິງວັນທີ 10 ກໍລະກົດ 2026 ໃນໂມງລັດຖະການ. ອີເມວ nalao.156@gmail.com, ແອັບລາວນາ ຫຼື LAONA.